ໄປເບິ່ງຂ່າວດີທີ່ສຸດໃນໂລກກັນເລີຍເນາະ, ກໍຄືທາງສະຫະພັນກິລາເທັກບອນແຫ່ງຊາດລາວ ກໍໄດ້ມີການສ້າງຕັ້ງຂຶ້ນໃໝ່ເນາະ, ສົດໆຮ້ອນໆກັນເລີຍນະ. ລ່າສຸດທາງປະທານສະຫະພັນກໍມີການປະກາດຂ່າວດີນະ, ກໍຄືເພິ່ນຈະມີການເປີດກວ້າງ ຜູ້ໃດທີ່ວ່າຮັກມັກກິລາ ເຊີນໄປຝຶກຊ້ອມ ໄປຄັດເລືອກນຳເພິ່ນໄດ້ເລີຍເນາະ ຢູ່ທີ່ສະຖາບັນບຸນເກີດສຶກສານະ, ກໍຄືຢູ່ທີ່ BIS ເນາະ. ເຊິ່ງວ່າຜູ້ທີ່ວ່າຜ່ານຄັດເລືອກເນາະ ກໍຈະໄດ້ຮັບທຶນເນາະ, ຈະເປັນການໄດ້ຮຽນຢູ່ທີ່ໂຮງຮຽນດັ່ງກ່າວ ແລະ ກໍໄດ້ຊ້ອມກິລາເທັກບອນຢູ່ທີ່ແຫ່ງນັ້ນແບບຟຣີໆກັນເນາະ, ຜູ້ທີ່ວ່າຜ່ານການຄັດເລືອກເນາະ. ເຊິ່ງລາຍລະອຽດເຮົາຈະໄປເບິ່ງນຳກັນ ກໍຄືລ່າສຸດໃນຕອນແລງຂອງວັນທີ 30 ພຶດສະພາ 2025 ຢູ່ທີ່ສະຖາບັນບຸນເກີດສຶກສາ ກໍໄດ້ມີການປະກາດຄະນະບໍລິຫານງານສະຫະພັນກິລາເທັກບອນແຫ່ງຊາດລາວເນາະ. ເຊິ່ງພິທີດັ່ງກ່າວກໍມີການປະກາດຮັບຮອງເອົາເນາະ ການແຕ່ງຕັ້ງປະທານທີ່ປຶກສາໜຶ່ງທ່ານເນາະ, ກໍຈະເປັນທ່ານ ສະບັນຄອນ ລາຊະມົນຕີ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ການທ່ອງທ່ຽວ ເປັນປະທານທີ່ປຶກສາ ແລະ ຍັງມີການແຕ່ງຕັ້ງເອົາທ່ານ ປອ ບຸນເກີດ ສີສຸພັນທອງ ຜູ້ອຳນວຍການສະຖາບັນບຸນເກີດສຶກສາ ເປັນປະທານສະຫະພັນເນາະ ແລະ ຮອງປະທານເປັນທ່ານ ປອ ສອນເພັດ ຈັນລານຸວົງ ຮອງອຳນວຍການສະຖາບັນກິລາກາຍະກຳ ເປັນຮອງປະທານ ແລະ ກໍເລຂາທິການ. ນອກນັ້ນກໍມີຮອງປະທານອີກສອງທ່ານນະ ແລ້ວກໍມີຮອງເລຂາໜຶ່ງທ່ານ ແລ້ວກໍມີຄະນະກຳມະການອີກ 10 ທ່ານນະ. ເຊິ່ງກໍພິເສດເນາະ ໃນພິທີດັ່ງກ່າວກໍມີການສາທິດການຫຼິ້ນກິລາເທັກບອນນະ ເຊິ່ງກໍເປັນກິລາໃໝ່ໃນລາວເລີຍລະເນາະ, ເປັນການປະສົມປະສານລະຫວ່າງກິລາກະຕໍ້, ປິງປອງ, ບານເຕະເນາະ. ເຊິ່ງວ່າບານເຕະກໍຈະເປັນບານເຕະໃນການແຂ່ງນະ, ຈະແຂ່ງແບບກະຕໍ້ເນາະ ສາມບານ ເອົາຕີນໃສ່ຕີນເນາະ ໃສ່ຕີນໃສ່ຫົວ. ສ່ວນວ່າເດີ່ນແມ່ນໃຊ້ເດີ່ນໂຕະຄ້າຍໆກັບປິງປອງນະ, ກະຫຼາຍຄົນກະອາດຈະຮູ້ກັນ. ຢູ່ຕ່າງປະເທດເຂົາເຈົ້າແມ່ນຫຼິ້ນຫຼາຍແລ້ວເນາະ, ເລີ່ມໄດ້ຮັບຄວາມນິຍົມ. ສ່ວນລາວເຮົາເປັນກິລາໃໝ່ ຫາກະສ້າງສະຫະພັນຂຶ້ນຢ່າງເປັນທາງການເນາະ. ເຊິ່ງວ່າລາຍລະອຽດໄປເບິ່ງບົດສຳພາດຂອງທ່ານປະທານສະຫະພັນກິລາເທັກບອນແຫ່ງຊາດລາວກັນເລີຍເນາະ. ເພິ່ນກະມີຂ່າວດີເນາະ ເປີດກວ້າງຮັບສະໝັກ ແລະກະລຸ້ນເປັນນັກກິລາທີ່ຜ່ານການຄັດເລືອກ ແລະກະຈະໄດ້ຮຽນຟຣີຢູ່ທີ່ສະຖາບັນບຸນເກີດສຶກສາ. ໄປເບິ່ງລາຍລະອຽດນຳກັນເລີຍ. ເອົາໃໝ່ໆ ດຽວໆ ສາມ ສອງ ໜຶ່ງ. ເຈົ້າ ສະບາຍດີ ຂ້າພະເຈົ້າຊື່ບຸນເກີດ ສີສຸພັນທອງເນາະ, ປະທານສະຫະພັນເທັກບອນແຫ່ງຊາດລາວເນາະ. ທ່ານວ່າໄດ້ຮັບໜ້າທີ່ຕຳແໜ່ງໃໝ່ໆເນາະ, ຖືວ່າເປັນຕຳແໜ່ງ ຫຼືວ່າເປັນສິ່ງທ້າທາຍເນາະ, ເປັນສະຫະພັນເທັກບອນເນາະ, ແລ້ວກໍເປັນກິລາໃໝ່ທີ່ມີຄວາມນິຍົມໃນໝໍ່ນີ້ເນາະ, ໂດຍສະເພາະແມ່ນປະເທດໃກ້ຄຽງຂອງປະເທດໄທເຮົາກໍໄດ້ແຊັມເນາະ. ແຕ່ໃນນາມປະທານສະຫະພັນເທັກບອນແຫ່ງຊາດນີ້ ວິໄສທັດເຮົາກໍເພື່ອຊິສ້າງເນາະ ນັກກິລາທີ່ມີພອນສະຫວັນ ແລະ ຄົ້ນຫານັກກິລາທີ່ມີພອນສະຫວັນດ້ານກະຕໍ້ມາຝຶກ ແລ້ວກໍກິລາບານເຕະ ບໍ່ ກິລາປິງປອງຕ່າງໆ ທີ່ມັນປະສົມປະສານກັນ ມາຝຶກຊ້ອມເພື່ອປ້ອນໃຫ້ເປັນກິລາທີມຊາດ ແລ້ວກໍສົ່ງໄປແຂ່ງລະດັບສາກົນເນາະ. ນີ້ເປັນກິລາເທັກບອນ ກິລາໃໝ່. ສະນັ້ນວ່າໃນນາມສະຖາບັນບຸນເກີດອີກເທື່ອໜຶ່ງເນາະ ທີ່ເປັນສຳນັກງານໃຫຍ່ ແລະ ເປັນປະທານສະຫະພັນເທັກບອນແຫ່ງຊາດນີ້ ກໍຊິປະສານສົມທົບກັບທຸກພາກສ່ວນເນາະ ເພື່ອໃຫ້ຂັບເຄື່ອນກິລາໃຫ້ມີສີສັນ ແລ້ວກໍຊ່ວຍຜັກດັນໃຫ້ເຍົາວະຊົນລາວໄດ້ຫຼິ້ນກິລາເນາະ ແລ້ວກໍໄດ້ເຂົ້າເຖິງກິລາເທັກບອນຫຼາຍເທົ່າທີ່ຫຼາຍໄດ້ ເຜີຍແຜ່ໄວເທົ່າທີ່ໄວໄດ້. ໂດຍໝໍ່ໆນີ້ເຮົາກໍຊິມີກິລາແຫ່ງຊາດຈັດນະຄອນຫຼວງເຈົ້າພາບ ເຮົາກໍ ເພິ່ນກໍໄດ້ລົມກັບປະທານໂອລິມປິກແຫ່ງຊາດລາວ ກໍໄດ້ນຳຊິເປັນກິລາສາທິດເພິ່ນກໍ ແລ້ວກໍທາງຊີເກມກໍໄດ້ ທາງເອຊຽນເກມປະເທດໄທກໍໄດ້ແຈ້ງມາໃຫ້ເຂົ້າຮ່ວມ. ເພິ່ນ ເຮົາກໍຊິໄດ້ເລັ່ງຝຶກນັກກິລາ ແລະ ຊອກຫານັກກິລາເຂົ້າສູ່ ເຂົ້າຝຶກເປັນກິລາສົ່ງໄປໃຫ້ເພິ່ນ ຄືເອົາກິລາທີມຊາດ ເປັນການຄັດເລືອກ ມັນຈະໄດ້ເລີ່ມເລີຍເນາະ ບໍ່ໄດ້ຊ້າແລ້ວ ເພາະວ່າມັນຈໍະ. ສະນັ້ນ ມື້ນີ້ກໍດີໃຈຫຼາຍທີ່ໄດ້ປະກາດສ້າງຕັ້ງກິລາເທັກບອນແຫ່ງຊາດ. ຂອບໃຈສື່ມວນຊົນ ຂອບໃຈແຂກທີ່ມາຮ່ວມຫຼາຍໆເນາະ ເພື່ອໃຫ້ໄດ້ໃຫ້ກິລາເທັກບອນແຫ່ງຊາດນີ້ກ້າວໄປສູ່ໃນເວທີສາກົນເນາະ ແມ່ນໃຫ້ເຮົາກໍຊ່ວຍເຫຼືອກັນເນາະ ພັດທະນາຮ່ວມກັນ. ເຈົ້າ ຂໍຂອບໃຈຫຼາຍ. ໃນເບື້ອງຕົ້ນນັກກິລາທີ່ວ່າພວກເຮົາມອງທີ່ວ່າຈະປັ້ນມາເປັນນັກກິລາທີ່ ເຮົາໄດ້ເບິ່ງມາຫຼາຍໆພາກສ່ວນ ກໍຄືກິລາທີມຊາດກະຕໍ້ເນາະ ກິລາກອງທັບເນາະ ກິລາສູນຕ່າງໆທີ່ວ່າມີຢູ່ແລ້ວ ອະດີດທີມຊາດກະຕໍ້ຂອງກອງທັບ ແລ້ວກໍຕ່າງແຂວງທີ່ວ່າເປັນພື້ນຖານກິລາຊາວບ້ານເຮົານີ້ລະ ເພື່ອໄດ້ປະກາດ ແລ້ວກໍດຽວນີ້ເຮົາກໍປະສານຫາຜູ້ໃດທີ່ສົນໃຈເຂົ້າມາເປັນສະມາຊິກສະໂມສອນເທັກບອນ ເຮົາກໍຊິໄດ້ຕອບສະໜອງໂຕໃຫ້ ແລ້ວກໍຄົ້ນຫານັກກິລາທີ່ມີພອນສະຫວັນຕົວນີ້. ຜ່ານໆມານີ້ເຮົາກໍໄດ້ຝຶກໂຄດໄປແລ້ວຊຸດໜຶ່ງ 40 ປາຍທ່ານ ແລ້ວກະຈາຍໄປຫາແຕ່ລະພາກສ່ວນ. ລາວ ຫຼືວ່ານັກກິລາລາວ ຫຼືວ່ານັກກິລາທີ່ມີພອນສະຫວັນເລື່ອງການຕໍ່ ຫຼືວ່າເຫັນວ່າເຂົາຕົວເອງມີຄວາມສາມາດ ຫຼືມີພອນສະຫວັນດ້ານນີ້ ສາມາດຕິດຕໍ່ມາທາງອັນສະຫະພັນເຕັກບອນແຫ່ງຊາດໄດ້ເລີຍ. ສຳນັກງານໃຫຍ່ກໍຢູ່ທີ່ສະຫະພັນບຸນເກີດ ຕິດຕໍ່ໄປເລີຍ. ເຮົາມີທີ່ພັກ ມີມາແລ້ວເຮົາຄັດເອົາເລີຍ ຄັດໄປເລີຍ. ເຮົາບໍ່ຈຳເປັນລໍມື້ລໍຍາມ ມາແລ້ວເຮົາຄັດ ຄັດເລີຍ ເພາະເຮົາມີນັກກິລາພື້ນຖານຢູ່ແລ້ວ ຈຳນວນໜຶ່ງ ທີ່ລໍຄັດ ລໍຝຶກຊ້ອມ ຄືເຂົ້າມາເລີຍ ເປີດໂອກາດເລີຍ. ສະແດງວ່ານັກກິລາ ໂດຍສະເພາະແມ່ນນັກກິລາສາຍສາມັນ ຫຼືວ່ານັກກິລາໂດຍສະເພາະ ເຂົາເຈົ້າມີໂອກາດຈະໄດ້ມາຮຽນຢູ່ ມີເລີຍ ຄັນມີພອນສະຫວັນ ເຮົາໃຫ້ຮຽນຟຣີ ໃຫ້ຮຽນຟຣີເລີຍ ພັກຟຣີ ກິນຟຣີ ຢູ່ຟຣີ ຮຽນຟຣີເລີຍເນາະ. ເຂົ້າມາເລີຍ ເຮົາຊອກ ທີນີ້ເຮົາກໍມີສະໂມສອນທີ່ເຮົາ